ວິທີລວກປາຄັງບໍ່ໃຫ້ເໝັນໃຫ້ຄາວ ຫຼືວ່າປາໜັງ ປາຊະນິດໃຫຍ່ເນາະ ເພາະວ່າປາພວກນີ້ມັນຈະມີກິ່ນຄ່ອນຂ້າງແຮງ. ລອງມາເບິ່ງວິທີ ຫຼືວ່າສູດທີ່ຂ້ອຍເຮັດເດີພີ່ນ້ອງເດີ ເຮັດງ່າຍໆ ແຕ່ວ່າບໍ່ຄາວແນ່ນອນເລີຍ. ກ່ອນອື່ນເລີຍ ຕັ້ງນ້ຳໃຫ້ມັນເດືອດ ແລ້ວກໍເອົາລົດດີ ຫຼືວ່າຜົງນົວບໍ ຫຼືວ່າເກືອບໍ ໃສ່ລົງໄປໜ້ອຍໜຶ່ງເນາະ. ຜູ້ໃດບໍ່ມັກບໍ່ຕ້ອງໃສ່ກໍໄດ້. ຫຼັງຈາກນັ້ນກໍຈັ່ງເອົາປາລົງໄປ. ຕອນເອົາປາລົງໄປນີ້ຫ້າມຄົນເດີພີ່ນ້ອງເດີ ຄັນຄົນຄວາມຄາວມັນຊິແຕກກະຈາຍອອກເນາະ. ຖ້າໃຫ້ມັນເດືອດຂຶ້ນມາໜ້ອຍໜຶ່ງ ຫຼືວ່າໃຫ້ມັນຟົດຂຶ້ນ ແລ້ວກໍໃສ່ນ້ຳສົ້ມສາຍຊູລົງໄປຊ້ອນໜຶ່ງ ເພື່ອດັບກິ່ນຄາວໄດ້ດີເລີຍ. ແຕ່ວ່າຢ່າໃສ່ຫຼາຍເດີ ຄັນໃສ່ຫຼາຍກິ່ນມັນຈະຂຸນແຮງເລີຍ ນ້ຳສົ້ມສາຍຊູ. ຫຼັງຈາກນັ້ນກໍຈັ່ງຕາມດ້ວຍຫອມ ແລ້ວກໍພວກຕະໄຄ ພວກໃບໝາກຂີ້ຫູດ ພວກຂ່າອີ່ຫຍັງທີ່ເຮົາຫັ່ນໄວ້ລົງໄປເລື້ອຍໆ. ແລ້ວກໍຕົບທ້າຍດ້ວຍຕົ້ນຫອມຊອຍ ແລ້ວກໍອັນຜັກຂຶ້ນຊ່າຍ ຫຼືວ່າໃບຂີ້ຫູດ ຜັກໂຫລະພາ ອີ່ຫຍັງໃສ່ໄດ້ເບິດເນາະ. ແລ້ວກໍຕັກເສີບໄດ້ເລີຍພີ່ນ້ອງ. ເປັນຕາແຊບບໍ່ ອັນລວກປາຄັງຂ້ອຍນີ້ ບອກເລີຍວ່າວິທີນີ້ບໍ່ເໝັນບໍ່ຄາວເລີຍ ກິນແຊບກິນນົວພີ່ນ້ອງ. ລູກຄ້າຂ້ອຍນີ້ແຕ່ລະຄົນຖາມຕະຫຼອດເລີຍວ່າ ເປັນຫຍັງປາເຈົ້າຄືບໍ່ຄາວ ຈັ່ງຊີ້ເນາະ. ສາເຫດກໍຄືວ່າເຮົາເຮັດພິຖີພິຖັນ ຫຼືວ່າໃສ່ໃຈ ມີເຄັດລັບເລັກໆນ້ອຍໆ ຈັ່ງຊີ້ ໃສ່ລົງໄປ ມັນກະເຮັດໃຫ້ປາເຮົາມັນບໍ່ຄາວເດ້ພີ່ນ້ອງ. ລອງໄປເຮັດຕາມເບິ່ງເດີ. ຖ້າຜູ້ໃດຢູ່ຕາມລຸ່ມແມ່ນ້ຳໂຂງ ຫຼືວ່າບ້ານຢູ່ໃກ້ແມ່ນ້ຳ ຢູ່ໃກ້ຕະຫຼາດຕະລີນີ້ ລອງໄປຊື້ມາເຮັດເບິ່ງ ກິນແຊບພີ່ນ້ອງ ບໍ່ຄາວ. ຂ້ອຍນີ້ມັກຂະໜາດເລີຍລວກປານີ້ ແຕ່ວ່າກໍບໍ່ຄ່ອຍກິນປານໃດດອກ ເພາະວ່າເອົາໄວ້ໃຫ້ລູກຄ້າ. ສ່ວນອັນເຮັດລວກປານີ້ຈະເລືອກສ່ວນທີ່ດີທີ່ສຸດກໍຄືສ່ວນໜັງທ້ອງ. ສ່ວນໜັງທ້ອງປານີ້ເອົາມາລວກມັນຈະແຊບ ມັນຈະຂາວເນາະ. ຖ້າສ່ວນອື່ນຖາມວ່າໄດ້ບໍ່ ມັນກໍໄດ້ ແຕ່ຖ້າສົມມຸດໜັງມັນໜາເກີນໄປ ມັນກໍຈະຕິດກິ່ນຄາວ ຫຼືກິ່ນສາບຂອງປາມາເປັນເລື່ອງປົກກະຕິພີ່ນ້ອງ. ແຕ່ວ່າໜັງທ້ອງນີ້ເຮັດສູດນີ້ ຮັບຮອງເລີຍວ່າບໍ່ເໝັນບໍ່ຄາວ ແລ້ວກໍມີແຕ່ແຊບແຕ່ນົວ. ພີ່ນ້ອງລອງໄປເຮັດຕາມເບິ່ງເດີ ເລີດຂະໜາດເລີຍ.